ສະບາຍດີເນາະທຸກຄົນ ທັກທາຍສະບາຍດີເນາະ. ຕອນນີ້ເຮົາຢູ່ກັນທີ່ໜ້າວັດອິນແປງເນາະທຸກຄົນເນາະ. ຄລິບວິດີໂອນີ້ເຮົາຈະພາທຸກຄົນມາຮັບຊົມເນາະ ແລ້ວກໍອັບເດດບັນຍາກາດເສັ້ນທາງເນາະ. ເພິ່ນກຳລັງຂະຫຍາຍເສັ້ນທາງອອກເນາະ ເພື່ອໃຫ້ເສັ້ນທາງນີ້ກວ້າງຂຶ້ນເນາະ ສຳລັບການສັນຈອນເນາະທຸກຄົນເນາະ. ດຽວນີ້ເຮົາຢູ່ຕໍ່ໜ້າວັດອິນແປງເນາະ ເພິ່ນກຳລັງກໍ່ສ້າງກັນຢູ່ເນາະຕອນນີ້. ເສັ້ນທາງໂຕນີ້ກະແຄບເດີທຸກຄົນ ຄັບແຄບຫຼາຍໆເນາະ ຄັບແຄບແຮງ. ເພິ່ນກະຂະຫຍາຍເສັ້ນທາງອອກ ແລ້ວກະວາງທໍ່ເນາະ ທໍ່ຮ່ອງລະບາຍນ້ຳເນາະ. ຄລິບວິດີໂອນີ້ເຮົາຈະພາທຸກຄົນມາຮັບຊົມບັນຍາກາດວ່າເພິ່ນຈະເຮັດໄປຮອດໃສເນາະ ຈະເຮັດໄປຮອດທາງຫໍຄຳພຸ້ນຫຼືບໍ່ເນາະ. ຕິດຕາມຊົມກັນເນາະທຸກຄົນເນາະ. ດຽວຈະພາທຸກຄົນຂີ່ລົດຮັບຊົມບັນຍາກາດກັນເລີຍເນາະ. ໄປ ໄປເນາະທຸກຄົນ. ໂອ້ ບໍ່ແນ່ໃຈວ່າເພິ່ນເລີ່ມສ້າງມື້ໃດແລ້ວເນາະ. ນີ້ເຮົາກໍມາຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງນີ້ ມັນເກືອບທ້າຍເດືອນເນາະ ທ້າຍເດືອນ 3 ແລ້ວເນາະ. ໂອ້ ເນາະ ຕອນນີ້ຖະໜົນຫົນທາງກະຄົນກໍຍັງທ່ຽວໄດ້ຢູ່ເນາະທຸກຄົນເນາະ ແຕ່ວ່າການສັນຈອນນີ້ຂີ່ໄດ້ແຕ່ເລນດຽວເນາະທຸກຄົນເນາະ ກໍຄ່ອຍໄປຄ່ອຍມາເນາະ. ຈະວ່າຂະຫຍາຍເສັ້ນທາງກະໜ້າຈະບໍ່ໄດ້ຂະຫຍາຍພໍເທົ່າໃດເນາະທຸກຄົນເນາະ ໜ້າຈະເປັນການວາງທໍ່ນ້ຳຫຼາຍກວ່າເນາະ ລະບົບນ້ຳເສຍບໍ່ ມີຫຍັງຢູ່ນັ້ນເນາະ ລະບົບ ຂີ່ຊ້າຫຼາຍກໍບໍ່ໄດ້ທຸກຄົນ ເພາະວ່າລົດມັນຈີ້ຫຼັງເນາະ ທາງມັນແຄບເດ້ເນາະ. ໂອ້ ເຮັດມາຮອດວັດອົງຕື້ແລ້ວເນາະ. ວັດອົງຕື້ນີ້ກຳລັງຮື້ຊີເມັນອອກ ຮື້ຢາງຕອຍນີ້ອອກເນາະ ກຳລັງວາງເສົາໄຟ. ໂຕນີ້ເພິ່ນກໍໜ້າຈະຂະຫຍາຍ ຫຼືວ່າບໍ່ຂະຫຍາຍກໍບໍ່ແນ່ໃຈເນາະ. ໃສ່ໄຟຕິພຸ້ນເນາະ. ອໍ ໂຕທາງໜ້າບ່ອນວັດອິນແປງຫັ້ນ ເພິ່ນໜ້າຈະຂະຫຍາຍເສັ້ນທາງຄືແບບຊີ້ເນາະ ຄືທາງຍ່າງມັນເຫຼື່ອມລ້ຳແບບນີ້ນະ ມັນເຫຼື່ອມລ້ຳຕົ້ນໄມ້ ກໍເຮັດໃຫ້ມັນຊິດຕົ້ນໄມ້ເລີຍເນາະ ອາດຈະເປັນໄປໄດ້ເນາະ ອາດຈະປະມານນັ້ນເນາະທຸກຄົນເນາະນະ. ແລ້ວເພິ່ນກໍຫຍັບເຂົ້າອີກຈັ່ງຊີ້ເນາະ ຄືຈັ່ງຊີ້ເນາະ ເພິ່ນກໍອາດຈະຫຍັບເຂົ້າອີກໜ້ອຍໜຶ່ງບໍ່ ຈັ່ງຊີ້ເນາະ ກໍບໍ່ແນ່ໃຈເນາະ. ກໍເບິ່ງຕາມຕົວຈິງນີ້ ກໍຖືວ່າທາງຍ່າງນີ້ກໍຖືວ່າກວ້າງເດ້ເນາະ ກວ້າງ ກວ້າງຫຼາຍ. ສົມມຸດວ່າລົດເຂົາເຈົ້າມັກຈອດຂ້າງທາງແບບນີ້ນະ ແລ້ວກໍເຮັດໃຫ້ລົດຕິດເນາະ. ອັນນີ້ແມ່ນເສົາອາທິດຊື່ໆເດ້ທຸກຄົນ ບັນຍາກາດນີ້ນະ ຄັນຖ້າມື້ເຂົ້າການນີ້ລົດຕິດໂລດແຫຼະເນາະ ເຂົາເຈົ້າມັກຈອດລົດແບບນີ້ນະ. ປົກກະຕິນີ້ຂາວແດງນີ້ເພິ່ນບໍ່ໃຫ້ຈອດເລີຍເນາະ ບໍ່ໃຫ້ຈອດເລີຍ. ຄັນຖ້າຈອດກໍປະມານ 5 ວິ 10 ວິເນາະ ຈອດແບບຄົນລົງຄົນຂຶ້ນແຄ່ນັ້ນແຫຼະເນາະທຸກຄົນເນາະ ສ່ຳນັ້ນແຫຼະເນາະ. ເພາະວ່າອັນຄົນເຂົາຈອດລົດແຊ່ໄວ້ບັກດົນໆເລີຍເນາະ. ກໍຖືວ່າໄລຍະສັ້ນໆໜຶ່ງເນາະ ທີ່ເພິ່ນຂະຫຍາຍເສັ້ນທາງ ຫຼືວ່າອາດຈະເປັນວາງທໍ່ນ້ຳ ຫຼືວ່າວາງເສົາໄຟໃໝ່ເນາະທຸກຄົນເນາະ. ຕົວນີ້ຄືກັນ ບໍ່ແນ່ໃຈວ່າເພິ່ນຈະຫຍັບ ຫຼືວ່າຈັ່ງໃດເນາະ. ຕົວໜ້າໂຮງແຮມລ້ານຊ້າງເນາະ ຕົງກັນຂ້າມກັບຫ້ອງການຕຳຫຼວດ. ເພິ່ນໜ້າຈະຂະຫຍາຍເສັ້ນທາງອອກແລ້ວເນາະທຸກຄົນເນາະ. ບໍ່ ອັນນີ້ຈະເປັນແລວເກົ່າເນາະ ເພິ່ນເອົາອອກໃຫ້ມັນກວ້າງຂຶ້ນ. ແມ່ນແຫຼະ ເຫັນດີແລ້ວເນາະທຸກຄົນເນາະ. ເລນນີ້ກະຄົນໄປໆມາໆຫຼາຍເດ້ເນາະ ເປັນເສັ້ນຫຼັກເດ້. ນີ້ເຮົາຮອດໄຟແດງຫໍຄຳແລ້ວທຸກຄົນ. ດອກຂອງຕົ້ນໄມ້ມັນເຫ່ຍ ມັນຫຼົ່ນລົງມາທຸກຄົນແມ່. ງາມໆ. ງາມເນາະທຸກຄົນເນາະ. ອັນນີ້ບັນຍາກາດທາງໜ້າໂຮງໝໍມະໂຫສົດເນາະ ທາງຂ້າງທາງ. ໂອ້ ກໍຈະມີແຕ່ໂຊນນັ້ນເນາະ ບໍ່ແນ່ໃຈວ່າເພິ່ນຈະເຮັດລວດຈົນມາຮອດສຸດຫໍຄຳຫຼືບໍ່ເນາະ ຫຼືວ່າມີແຕ່ສ້ອມແຊມທາງແຖວນັ້ນເນາະ ແຖວທີ່ວັດອິນແປງ ແລ້ວກະວັດອົງຕື້ເນາະ. ດຽວເຮົາຈະຂີ່ອ້ອມໄປທາງແຄມຂອງພຸ້ນເນາະທຸກຄົນເນາະ. ຊິພາຮັບຊົມບັນຍາກາດກັນເລີຍເນາະ ທາງແຄມຂອງວ່າຈະເປັນແບບໃດແລ້ວເນາະ. ທາງພະອົງຕື້ນີ້ເພິ່ນກະມີແຕ່ສ້ອມແຊມໄປຮອດ ມີແຕ່ວ່າທາງທີ່ເຮົາຖ່າຍໃຫ້ທຸກຄົນເບິ່ງກ່ອນໜ້ານັ້ນ ກໍຄືທາງວັດອິນແປງເນາະ ຫາວັດອົງຕື້ເນາະ ມີການສ້ອມແຊມເສັ້ນທາງເນາະ. ບໍ່ແນ່ໃຈວ່າເພິ່ນຈະເຮັດແບບໃດເນາະ ເພິ່ນຄືອັນ ຮື້ອັນຢາງໝາກຕອຍຕົວເກົ່າອອກເນາະ. ອັນຂະຫຍາຍເສັ້ນທາງມັນຄືບໍ່ປູຂ້າມໄປເລີຍອີກເລີຍເນາະ ກໍບໍ່ແນ່ໃຈເປັນຫຍັງຕ້ອງຮື້ອອກເນາະ. ອັນນີ້ກໍບໍ່ເຂົ້າໃຈເລື່ອງການເຮັດເສັ້ນທາງຄືກັນເນາະ ແຕ່ກໍສົງໄສເນາະ. ໂອ້ ອັນນີ້ເນາະ ຈີນ່າ ອາຄານກວດເຂດນອກ ແລະ ສຸກເສີນ. ຕັ້ງແຕ່ເພິ່ນເຮັດແລ້ວເນາະ ເຮົາກໍບໍ່ໄດ້ຂີ່ມາທາງນີ້ເລີຍ. ຈະເປັນຄັ້ງແລກທີ່ເຮົາຂີ່ມາ. ໂອ້ ແບບມະໂຫສົດຕຶກໃໝ່ວ່າຊັ້ນເນາະ. ໂອ້ ມີຊັ້ນໃຕ້ດິນອີກ ບ່ອນຈອດລົດບໍ່ຈັກເນາະ. ໂອ້ ທາສີໃໝ່ອີກ. ໂອ້ ອາກາດຊ່ວງນີ້ຮ້ອນໆ ໃກ້ຊິເຂົ້າສົງການແລ້ວ ຮ້ອນໆ ມາທຸກຄົນ. ຮ້ອນອີ່ຫຼີ ມື້ນີ້ໂຄດຮ້ອນເລີຍ. ຮ້ອນຕັ້ງແຕ່ 9 ໂມງ 10 ໂມງເຊົ້າ ກະຮ້ອນໆ ອາກາດຮ້ອນແຮງ. ເບິ່ງຂ່າວເນາະ ຊ່ວງນີ້ມີແຜ່ນດິນໄຫວນະທຸກຄົນເນາະ. ໂອ້ ຮຸນແຮງຫຼາຍ ສະເທືອນມາຮອດຝັ່ງລາວພີ້ນະ. ແຜ່ນດິນໄຫວເກີດຢູ່ ບໍ່ແນ່ໃຈວ່າຢູ່ມຽນມາບໍ່ ຢູ່ໃສເນາະທຸກຄົນເນາະ. ຄັນເວົ້າຜິດກໍຂໍໂທດຂໍອະໄພນຳ ຢູ່ໄທນະ. ປໍໂທ້ ຕຶກຈົນຖະຫຼົ່ມເນາະທຸກຄົນເນາະ ຕຶກຈົນຍຸບລົງມານະ. ອັນຕະລາຍຫຼາຍ ແຜ່ນດິນໄຫວນະ. ຢູ່ລາວນີ້ຈົນວ່າສັ່ນ. ດຽວນີ້ເຮັດຕຶກເຮັດລາງ ເຮັດຕຶກສູງໆນີ້ ທີ່ຕ້ອງເຮັດໃສ່ກັນແຜ່ນດິນໄຫວໄວ້ນະທຸກຄົນເນາະ. ອັນຕະລາຍຫຼາຍ. ຢູ່ລາວບໍ່ເຄີຍເກີດເດ້ ເກີດກໍອາດຈະເບົາໆ ແບບບໍ່ຮູ້ສຶກເນາະ. ແຕ່ວ່າໃນນະຄອນຫຼວງນີ້ອາດຈະເປັນຄັ້ງແລກເລີຍເນາະ ທີ່ສຳຜັດແລ້ວກໍຮູ້ສຶກໄດ້ເນາະ. ໂອ້ ຮຸນແຮງຫຼາຍ. ບາງຄົນກໍວ່າອັນແຜ່ນດິນໄຫວນີ້ ມັນບໍ່ຮູ້ສຶກ ແບບຄ້າຍໆຄືຄົນເມົານະ ຫຼືວ່າວິນໆຊີ້ນະ ຮູ້ສຶກແບບປະມານນັ້ນເນາະ. ແຕ່ວ່າບໍ່ໄດ້ເໜັງແຮງຄືກໍຢູ່ໄທເນາະ ຢູ່ໄທນີ້ເໜັງແຮງ ເໜັງແຮງຫຼາຍ. ບັນຍາກາດທາງແຄມຂອງນີ້ກະປົກກະຕິນະທຸກຄົນເນາະ ກະບໍ່ມີຫຍັງປ່ຽນແປງໄປຫຼາຍເນາະ. ແຕ່ທາງໂຮງໝໍມະໂຫສົດກະສ້າງຕຶກແມ່ນຫຍັງແລ້ວເນາະ. ໂອ້ ງາມ ສວຍງາມ ອັນນີ້ນະເນາະ. ອັນນີ້ຍັງປົກກະຕິຢູ່ນະທຸກຄົນເນາະ. ໂອ້ ອາກາດຮ້ອນແຮງ ຮ້ອນແຮງທຸກຄົນ. ບໍ່ແນ່ໃຈວ່າຈະຂີ່ລົດໄປແຖວນອກໄດ້ບໍ່ເນາະ ຊ່ວງນີ້ອາກາດຮ້ອນແຮງ ບໍ່ຮູ້ຊິຖ່າຍຈັ່ງໃດເນາະ. ຢ້ານກ້ອງມັນຮ້ອນແຮງທຸກຄົນເນາະ ຖ່າຍຕອນນີ້ນະ ຖ່າຍແປັບດຽວນີ້ຮ້ອນແລ້ວເດ້ນີ້ ອາກາດມັນຮ້ອນແຮງ. ໂຄ້ງກວ່ານີ້ເລີຍເນາະ. ຂ້າງຫຼັງພັກ ພັກສັກ. ໂອ້ ຮ້ອນ ຮ້ອນ ຮ້ອນ. ຈະຂີ່ວົນກັບມາຈຸດເລີ່ມຕົ້ນທີ່ເຮົາເລີ່ມຖ່າຍຄລິບວິດີໂອຫັ້ນເນາະທຸກຄົນເນາະ. ວັດດິນແປງເນາະ ຈະຂີ່ວົນອີກຮອບໜຶ່ງ. ເພິ່ນຈົກອອກກະປະມານສອກໜຶ່ງນີ້ແຫຼະທຸກຄົນເນາະ ອອກ ຕັດອອກໄປເລີຍ. ປາດ ກໍບໍ່ແນ່ໃຈວ່າເຮັດທາງນີ້ ຖ້າສົມມຸດເຮົາເຮັດຖົມທັບກໍໄດ້ຕົວະເນາະ ເປັນຫຍັງຕ້ອງຂຸດອອກເນາະ ເຂົາວ່າ ບໍ່ຮູ້ຄືກັນນະເນາະ ສົງໄສ. ບໍ່ແນ່ໃຈວ່າຮອດສົງການຊິແລ້ວທັນຫຼືບໍ່ເນາະທຸກຄົນເນາະ. ປົກກະຕິເສັ້ນທາງນີ້ສຳຄັນໄດ໋ ຜູ້ຄົນມາຫຼິ້ນຫຼາຍ ແລ້ວກະຊາວຕ່າງຊາດບໍ່ ແຂກເຂົາເຈົ້າມາຫຼິ້ນຫຼາຍໆໄດ໋ ເສັ້ນທາງນີ້ນະເນາະ. ເສັ້ນທາງນີ້ສຳຄັນເດ້ ບໍ່ແນ່ໃຈວ່າຊິແລ້ວທັນຫຼືບໍ່ເນາະ. ອັນນີ້ກະທ້າຍເດືອນເນາະ ບໍ່ແນ່ໃຈຊິແລ້ວທັນບໍ່. ເປັນສຸດເທົ່ານີ້ເນາະ. ໂອເຄ ກະຈະປະມານນີ້ເນາະທຸກຄົນ ກັບພາບບັນຍາກາດເນາະ ການສ້ອມແຊມເສັ້ນທາງເນາະ ຂະຫຍາຍເສັ້ນທາງ ຫຼືວ່າວາງທໍ່ນ້ຳສາຍໄຟຈັ່ງຊີ້ນະເນາະທຸກຄົນເນາະ. ກັບພາບບັນຍາກາດທາງວັດອິນແປງເນາະທຸກຄົນເນາະ ວັດອິນແປງ ວັດອົງຕື້ມາເນາະ ແລ້ວກະຂີ່ວົນອ້ອມມະໂຫສົດ ໂຮງໝໍມະໂຫສົດ ໃຫ້ທຸກຄົນໄດ້ຮັບຊົມນຳກັນ ກະຈະປະມານນີ້ທຸກຄົນເນາະ. ເອົາເນາະ ສຳລັບຄລິບວິດີໂອນີ້ເຮົາກໍຈະຂໍຈົບຄລິບກັນໄວ້ພຽງສ່ຳນີ້ທຸກຄົນ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກະຕິດຕາມຄລິບວິດີໂອຕໍ່ໄປເນາະທຸກຄົນ. ແລ້ວເຈີກັນຄລິບໜ້າທຸກຄົນ ບາຍບາຍ.